ທັກທາຍສະບາຍດີ ຍາມເຊົ້າໆເນາະ. ສຳລັບຕອນນີ້ແມ່ນເຮົາກຳລັງຊິເດີນທາງເມືອບ້ານເນາະ. ກ່ອນເຮົາຊິເມືອບ້ານນີ້ ເຮົາຕ້ອງເຮັດອາຫານການກິນກ່ອນ ໜຶ້ງເຂົ້າໜຶ້ງນ້ຳ. ຄົນເອີຍ ສຳລັບຕອນເຊົ້າມື້ນີ້ແມ່ນເຮົາຈະເອົາຝູງເຈ້ຍເນາະ ຫຼາຍໆ ໄດ້ຫຼາຍໂຕເນາະມື້ນີ້ເນາະ ປະມານຢູ່ເຄິ່ງສອບເນາະ. ເບິ່ງ ໃນນີ້ມີແຕ່ຝູງເຈ້ຍ ເອົາແຕ່ປາກຖ້ຳເນາະ ໃສ່ມຸງເອົາ ກາງມຸງເອົາເນາະ. ເບິ່ງຫັ້ນ ເປັນຝູງເຈ້ຍທີ່ເຮົາໄດ້ມາເນາະ. ເບິ່ງ ຢູ່ນີ້ບໍ່ມີສັນຍານ. ເບິ່ງນີ້ ມີແຕ່ໂຕໃຫຍ່ໆເນາະ. ຖືວ່າມື້ນີ້ເຮົາໄດ້ອາຫານການກິນມາຢູ່ຫຼາຍເຕີບເນາະ ບໍ່ເສຍຖ້ຽວເນາະທີ່ໄປມື້ນີ້ ໄປງວດນີ້ບໍ່ເສຍຖ້ຽວເນາະ. ສ່ຳຄ່ານ້ຳມັນຫຼອກນ້ຳມັນລົດນີ້ແຫຼະ ໄດ້ກະເລັນສອງສາມໂຕ ໄດ້ໜູຫວາຍໂຕໜຶ່ງ ເຂົາເອີ້ນວ່າອາວຸດຕະໄຄໂຕໜຶ່ງ ແລ້ວກະມີຫຍັງບໍ່ນໍນີ້ ໄດ້ກະແຕໂຕໜຶ່ງ ໄດ້ເຫັນໂຕໜຶ່ງ ຂາດບໍ່ໄດ້ ຂາດບໍ່ໄດ້ເນາະ ໄດ້ແຕ່ເຫັນ ໄດ້ຕັດຍອດຫວາຍເອົາເມືອບ້ານມື້ນີ້. ຄັນຝົນຕົກແຮງນີ້ ມື້ນີ້ວ່າຊິມາຊ້ອນປາອີກຢູ່ເຂື່ອນຫ້ວຍລຳພັນໃຫຍ່ເນາະ. ເບິ່ງບັນຍາກາດຍາມເຊົ້າໆ ຝົນຕົກແຮງ ເມືອບໍ່ໄດ້ເນາະ. ເບິ່ງ ດອກບັນຍາກາດນະ ມາໝາພວກອາເຊັດເບິ່ງ ມັນກໍຫຼາຍຫັ້ນແຫຼະ. ນີ້ຫົວໜ້າກຳລັງ ຄັ້ງແລກທີ່ໄດ້ຮ່ວມງານກັບເພິ່ນ ງວດໜ້າບໍ່ພາດ. ເພິ່ນກຳລັງຮຸງເຂົ້າ ມັນກໍຫຼາຍແດ່ໜ້ອຍໜຶ່ງ. ຊິໜ້ອຍຊິຣີວິວຖ້ຳໃຫ້ທຸກຄົນເບິ່ງເດີ ຖ້ຳຢູ່ເລິກລັບນີ້ ຖ້ຳຢູ່ປ່າເລິກ ຝູງເຈ້ຍຫຼາຍໆ ເບິ່ງມີແຕ່ໂຕໃຫຍ່ໆນີ້. ເຊິ່ງຕອນນີ້ເຮົາກໍກຳລັງເຮັດຂອງກິນເນາະ ທາງນາຍພານເພິ່ນຫາເລາະຍິງອັນນັ້ນ ກະເລັນເນາະ. ຝົນຍັງຕົກຢູ່ ແຕ່ວ່າເພິ່ນອອກໄປນະ ມາຖ່າຍຂອງກິນ. ຝົນຍັງຕົກຢູ່ ຍັງເມືອບໍ່ໄດ້ເນາະ. ເຊິ່ງຕອນນີ້ກໍເວລາຢູ່ 7 ໂມງແລ້ວເນາະ 7-8 ໂມງແລ້ວ ຍັງເມືອບໍ່ໄດ້ເນາະ ຝົນຕົກແຮງ. ບັນຍາກາດນີ້ກໍ ໂອ້ ແຕ່ຕົກແຕ່ເຊົ້າເນາະ ແຂ່ງຝົນເລີຍມື້ນີ້. ໄປເອົາຝູງເຈ້ຍຢູ່ອັນນັ້ນ ເຈ້ຍຢູ່ຖ້ຳເບື້ອງນັ້ນກໍ ຍັງເຊົ້ານີ້ຝົນຕົກພໍດີ ຖືກຫຼາຍຢູ່. ໜຶ່ງ ສອງ ສອງຖົງ ນີ້ຖົງທີໜຶ່ງ ນີ້ຖົງທີສອງ ເອົາວັນເສົາມື້ນີ້ເນາະ ພໍດີແບ່ງກັນຄົນລະຖົງ ໃຫ້ນາຍພານຖົງນ້ອຍໆເນາະ ເຮົາຖົງໃຫຍ່. ເຈັບຕາເນາະທຸກຄົນເບິ່ງ ມັນຖືກໃນລະຫວ່າງການເດີນທາງເນາະ ແຕ່ຍັງມັນເຂົ້າຕາ. ຫຼັງຈາກເຮົາໄດ້ກິນເຂົ້າແລ້ວ ຈັ່ງໃດເຮົາຈຶ່ງຊິໄດ້ອອກເມືອເນາະ. ໂອ້ ທຸກຄົນໄດ້ຍິນບໍ່? ນາຍພານເຮົາຍິງແລ້ວນີ້ ໂອ້ ມັນຊິບໍ່ລອດເນາະ ລູກລະໂຕເພິ່ນວ່າ ນາຍພານຂອງແທ້ ໂຕແບບນີ້ເພິ່ນຍິງ ນີ້ກໍເຫຼັ້ນແບບນີ້ ຫາກັບເພິ່ນໄດ້ວັນເສົາ ຄືຊິຖືກນະ. ເບິ່ງຊິໄປຖ່າຍຖ້ຳໃຫ້ທຸກຄົນເບິ່ງເນາະ ຖ່າຍຖ້ຳບ່ອນທີ່ເຮົາເອົາເຈ້ຍເນາະ. ຄ້າງຄາວ ໄທເອີ້ນວ່າຄ້າງຄາວນະ ບ່ອນທີ່ມັນເຂົ້າ ບ່ອນທີ່ເຮົາຈະເອົາໄປ ໄປຊົມກັນເລີຍເນາະ. ນີ້ຈະເປັນທາງລົງເນາະ ລົງໄປປາກຖ້ຳ. ນາຍພານເພິ່ນຍິງກະເຫຼັ້ນເນາະ ບໍ່ມີຫຍັງດອກ ຝົນຕົກ ນີ້ພີ່ນ້ອງ ຝົນຕົກນຳໆ. ນີ້ ຂໍອະນຸຍາດເດີ ເຈົ້າປ່າເຈົ້າເຂົາເດີ ເຈົ້າຖ້ຳນີ້ ຂໍອະນຸຍາດຖ່າຍເນາະ. ຕົວນີ້ແມ່ນເຮົາປິດໄວ້ເນາະ ແຕ່ວ່າເຮົາໃສ່ມຸງເບື້ອງນີ້ເນາະ ໃສ່ມຸງເບື້ອງນີ້ ແລ້ວກໍເຮົາປິດໄວ້ ປິດຮູໄວ້ເບິດ. ໂອ້ ຕົວນີ້ລືມເອົາອອກ ບາງຢ່າງເນາະ ຂໍຖ່າຍເດີ ເອົານີ້ ຄັນເຮົາໄດ້ໃສ່ແລ້ວ ເຮົາຢ່າລືມເອົາອອກເດີ ຕົວນີ້. ເບິ່ງຖ້ຳກວ້າງໆ ພີ່ນ້ອງ. ຄວາມເລິກນີ້ ບໍ່ແມ່ນ ຄວາມຍາວນີ້ ໄດ້ປະມານ 20 ແມັດ 30 ແມັດນີ້ແຫຼະ ແຕ່ວ່າເຮົາບໍ່ໄດ້ລົງໄປເນາະ. ເບິ່ງຊິຖ່າຍ ທາງນີ້ ບໍ່ກ້າເຂົ້າໄປອັນນັ້ນເນາະ ເພາະວ່າຝົນມັນຕົກແຮງເນາະ ນ້ຳມັນຈະໄຫຼເຂົ້າໄປ. ນີ້ຖ້ຳເນາະ ໂອ້ ປາກຖ້ຳ ກວ້າງຂະໜາດເນາະ ບ່ອນນີ້ເນາະ. ອັນນີ້ແມ່ນຖ້ຳຢູ່ອັນນັ້ນ ເຂດສາຍພູຫຼວງເນາະນີ້ເນາະ ພູຫຼວງທາງນີ້. ເບິ່ງພີ່ນ້ອງ ໂອ້ ຄວາມກວ້າງຂະໜາດເນາະ ບ່ອນນີ້ປະມານຢູ່ 7 ຄູນ 4 ຄູນ 5 ນີ້ແຫຼະ ເພາະວ່າມັນກວ້າງ. ບ່ອນນີ້ມັນຈະມີສອງຊັ້ນເນາະ ທາງນັ້ນອີກກໍມີເນາະ ແຕ່ວ່າເຮົາບໍ່ໄດ້ເຂົ້າ ເຮົາບໍ່ຢາກເຂົ້າໄປເນາະ ບໍ່ກ້າເຂົ້າໄປ ຝົນມັນຕົກແຮງ ມັນມືດແດ່. ນີ້ຖ້ຳ ຈັກຖ້ຳອີ່ຫຍັງເຂົາເອີ້ນບໍ່ຮູ້. ບັນຍາກາດໜ້າຖ້ຳ ປາກຖ້ຳເນາະ. ບ່ອນນີ້ນະ ເຮົາໃສ່ອັນນັ້ນ ໃສ່ມຸງ ເຮົາໃສ່ແຕ່ມື້ຄືນເນາະ ແຕ່ວ່າເຮົາໄປອັນນັ້ນເອົາຕອນເຊົ້າ ໄປກູ້ຕອນເຊົ້າ. ບໍລິເວນປາກຖ້ຳ ແຕ່ວ່າບ່າວແປັກເອງກະດົນແລ້ວບໍ່ໄດ້ໄປທາງນີ້ ປະມານຢູ່ 7 ປີບໍ່ 8 ປີ 9 ປີນີ້ແຫຼະ 10 ປີນີ້ແຫຼະ ບໍ່ໄດ້ໄປດົນເລີຍ. ກໍເລີຍໃຫ້ນາຍພານເພິ່ນພາໄປເນາະ. ກ່ອນເຮົາຊິເຂົ້າໄປນີ້ ເຮົາຕ້ອງຂອບເຈົ້າຖິ່ນເຈົ້າຖານທາງນີ້ກ່ອນ ຫຼືວ່າເຈົ້າຜູ້ປົກຄອງຖ້ຳນີ້ແຫຼະ. ສ່ວນນາຍພານຍິງກະຮອກນະ ຍິງໂຕໜຶ່ງເລີຍ. ເມື່ອຄືນແມ່ນເຮົານອນຢູ່ນີ້ ບ່ອນນີ້ເລີຍເນາະ. ອັນນີ້ຈະເປັນປາກຖ້ຳເນາະ. ໃຊ້ຊີວິດໃນປ່ານີ້ກະລຳບາກເນາະ ແຕ່ວ່າໃຈມັກ. ຂອງກິນກໍຄືຊິສຸກແລ້ວເນາະ. ກິນເຂົ້າແລ້ວນີ້ ຄັນວ່າຝົນບໍ່ຕົກນີ້ ຊິເມືອເລີຍເນາະ ແຂ່ງຝົນເລີຍ. ຝົນກຳລັງຕົກ. ຍົກເລີເອວ ເດນເລີດັງ. ຕົກໜຶ່ງອາຊາບ. ລັກສອງ. ຂຶ້ນມາເລີຍ. ຫຼັງຈາກກິນເຂົ້າແລ້ວ ນາຍພານກຳລັງຕົ້ມກາເຟກິນເນາະ ຕົ້ມນ້ຳກິນກາເຟ. ຈອກຄັບ ຈອກກໍໃສ່ຈານເລີຍ. ນາຍພານຄືຊິໜາວແຮງເລີຍ. ກ້ອງກໍຄືທີ່ບ້ານບໍ່ແຈ້ງ. ນີ້ສູດກິນກາເຟຢູ່ປ່າ ເອົາຈອກອັນນີ້ເລີຍໃສ່. ຝົນກໍຍັງບໍ່ທັນໄດ້ເຊົາຕົກນະ ຍັງຈັ່ງຊິອອກເມືອ. ໂອເຄ ຝົນບໍ່ຕົກກະຢ່າ ແຕ່ວ່າກຽມເຄື່ອງອອກເມືອແລ້ວເຮົາ. ເສັ້ນທາງກໍລຳບາກຫຼາຍ. ໂອ້ ອາກາດກໍຢາກ ນ້ຳໝອກຢາກລົງເນາະ ໝອກລົງຫຼາຍຂະໜາດເນາະ. ໂອ້ ເສັ້ນທາງ ກຳລັງຮອດເສັ້ນທາງໃຫຍ່. ໂອ້ ນາຍພານໃສ່ກະເປົາໃຫຍ່ເລີຍ. ມີແຕ່ຮ້ອນກັບບາງ ມີແຕ່ຮ້ອນກັບບາງຢູ່ໃນ. ໂອ້ ໂຕຮ້ອນບໍ່ໄດ້ເນາະມື້ຄືນ ເພິ່ນວ່າຍິງບໍ່ທັນເນາະ ບັດເພິ່ນໂດດລະຍິງມື້ນີ້. ໂອ້ຍ ເກືອບໄດ້ໂຕຮ້ອນອີກມື້ຄືນ. ຄັນໄດ້ໂຕຮ້ອນນີ້ ໂອ້ຍ ແຮ່ງຄັກແລ້ວ. ກຳລັງຍ່າງເມືອເນາະ. ໂອ້ ໄລຍະທາງນີ້ຖືວ່າໄກເຕີບນະ ໃຊ້ເວລາຍ່າງນີ້ປະມານ 4 ຊົ່ວໂມງຈຶ່ງຮອດນະ ຈຶ່ງຮອດບ່ອນຈອດລົດ. ຖືວ່າໄກເຕີບເນາະ. ອັນນີ້ເຮົາກໍຍ່າງເມືອແຕ່ 8 ໂມງແລ້ວ ປະມານ 12 ໂມງຈຶ່ງຮອດນະ ຮອດບ່ອນອັນນັ້ນຈອດລົດເນາະ. ເພາະວ່າເຮົາຍ່າງກໍຄ່ອຍໆຍ່າງຫາເບິ່ງນົກ ຄັນເຫັນນົກລະຍິງເລີຍ ຍິງກະໂຣງກະໂຣຍເນາະ. ມີແຕ່ນົກແຕ່ບໍ່ຍິງ ມັນນ້ອຍໂພດ. ໂອ້ ໝອກລົງ. ໄລຍະການເດີນທາງນີ້ ນາຍພານກຳລັງເຕີຕະຢວງຢູ່ ຫາລັກຕະຢວງບ້ານທົ່ງຫວາຍ. ໃກ້ຊິຮອດອັນນັ້ນ ອັນນັ້ນຫຍັງເລີຍ ສະຖານທີ່ຈອດລົດເລີຍ ໃກ້ຮອດສະໜາມລົດເລີຍ ຍັງອີກປະມານ 50 ແມັດ ກໍຊິຮອດແລ້ວ. ໂອ້ ເດີນທາງມາເມື່ອຍ ຝົນກໍຕົກອີກ. ໂອ້ ເບິ່ງ ຝົນຕົກລິນໆເລີຍນີ້. ບໍ່ຮູ້ພາສາລາວເດ້ ເພິ່ນກຳລັງເຕີຕະຢວງຢູ່. ເພິ່ນວ່າບໍ່ໄດ້ຫຍັງ ເພິ່ນວ່າກຳລັງອັນນັ້ນ ເຕີຍອດຕາວຢູ່. ນັ້ນ ເພິ່ນໃສ່ບາໂລເພິ່ນ ມາກິນກັບອັນນັ້ນນະ ມາຕົ້ມກັບອັນນັ້ນ ອີເຫັນນັ້ນ. ອັນນີ້ເຂດຈຸງຮຸງເດີນີ້ເດີ ເຂດຈຸງຮຸງໃຕ້ນີ້. ໄດ້ແຕ່ເຫັນ ໄດ້ແຕ່ເຫັນ ບໍ່ໄດ້ພາບນະ. ໃນໄລຍະການເດີນທາງແມ່ນ ໂອ້ ບໍ່ຕັດອອກ. ຢືນຖ້າເພິ່ນກຳລັງອັນນັ້ນ ເຕີຍອດໝາກຕາວ ບໍ່ແມ່ນ ຍອດຕາວຢູ່. ໂອ້ ໄລຍະການເດີນທາງແມ່ນເຮົາໄດ້ຍິງນົກຢູ່ສາມສີ່ໂຕເນາະ. ຝົນຕົກກໍມີຄືກັນເນາະ ເພາະວ່ານົກກໍອົດບໍ່ໄດ້ ຫາກິນຄືກັນ. ພໍດີຍິງໄດ້ສາມສີ່ໂຕ ນົກກະຫຼຽວ ນົກອີສັງແດ່ລະ ນົກປະຫຸດແດ່. ບໍ່ໄດ້ຖ່າຍເບິ່ງເນາະ ເພາະວ່າຝົນມັນຕົກແຮງຕອນຍິງນົກ ນົກມັນກໍອອກຫາກິນແດ່ ໃສ່ກ້ອງໂທລະສັບຈັ່ງໃດມັນຕາຍເນາະ ກໍເລີຍອອກຖ່າຍບໍ່ທັນເນາະ. ເຮົາວ່າຊິອັນນັ້ນ ວ່າຊິຊ້ອນປາອີກຢູ່ອັນນັ້ນ ບ່ອນຫ້ວຍ. ຮະ? ໂອເຄທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ຂໍຈົບພຽງເທົ່ານີ້ເນາະ ເພາະວ່າຮອດອັນນັ້ນ ຄິວລົດແລ້ວ. ບໍ່ສະດວກຖ່າຍເນາະ ບໍ່ມີຂາຈັບອັນນັ້ນ ບໍ່ສະດວກຖ່າຍ ມີແຕ່ຈົບພຽງເທົ່ານີ້. ຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ໂອເຄ ຂໍຂອບໃຈ ສະບາຍດີ.